ບັນດາສະມາຊິກພັກ, ພະນັກງານຫຼັກແຫຼ່ງຂອງຫ້ອງວ່າການສູນກາງພັກ ໄດ້ພ້ອມກັນຮັບຟັງການເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ການເຜີຍແຜ່ໃນຄັ້ງນີ້ກໍເພື່ອສືບຕໍ່ໃນການບຸກທະລຸທາງດ້ານຈິນຕະນາການ, ຍົກສູງຫຼັກໝັ້ນການເມືອງ, ມີຄວາມເດັດດ່ຽວໜຽວແໜ້ນ, ບໍ່ຫວັ່ນໄຫວຄອນແຄນຕໍ່ສະພາບການຕ່າງໆ. ໃນມື້ວັນທີ 30 ເມສາ 2026 ສະມາຊິກພັກ, ພະນັກງານຫຼັກແຫຼ່ງຂອງຫ້ອງວ່າການສູນກາງພັກ ໄດ້ພ້ອມກັນຮັບຟັງການເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ໂດຍແມ່ນສະຫາຍ ຜາຄຳ ອິນແສງ ກຳມະການສູນກາງພັກ, ຮອງຫົວໜ້າຫ້ອງວ່າການສູນກາງພັກ ໄດ້ເນັ້ນໜັກເຖິງເນື້ອໃນຄວາມສຳຄັນຂອງມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຖືໄດ້ວ່າເປັນເຫດການການເມືອງທີ່ມີຄວາມໝາຍສຳຄັນອີກບັ້ນໜຶ່ງ ທີ່ບັນທຶກໄວ້ໃນໜ້າປະຫວັດສາດຂອງພັກຂອງຊາດລາວເຮົາ, ເປັນການຢັ້ງຢືນເຖິງຄວາມສາມັກຄີເປັນເອກະພາບສູງ ແລະ ຄວາມຮັບຜິດຊອບຂອງທົ່ວພັກ, ເຊິ່ງພັກເຮົາໄດ້ຕົກລົງບັນຫາສຳຄັນ ແລະ ເປັນພື້ນຖານຂອງພັກ ຂອງການປະຕິວັດໃນໄລຍະໃໝ່, ກໍຄືເສັ້ນທາງເດີນຂອງປະເທດຊາດໃນຊຸມປີຕໍ່ໜ້າ, ເປັນຕົ້ນແມ່ນກຳນົດທິດທາງນະໂຍບາຍ, ແຜນປະຕິບັດງານຂອງພັກ ແລະ ປະເທດຊາດໃນ 5 ປີຕໍ່ໜ້າ, ຍຸດທະສາດພັດທະນາ 10 ປີ, ກຳນົດວິໄສທັດຮອດປີ 2055 ເພື່ອສືບຕໍ່ຍຸແຮງການຜັນຂະຫຍາຍແນວທາງການປ່ຽນແປງໃໝ່ຂອງພັກເຂົ້າສູ່ລົງເລິກ, ສ້າງບັນດາປັດໄຈການບູລະນະລະບອບປະຊາທິປະໄຕປະຊາຊົນໃຫ້ກ້າວຂຶ້ນສູ່ສັງຄົມນິຍົມ, ໂດຍສະເພາະກໍແມ່ນໂຄງການການເມືອງສະບັບທີ 3 ຂອງພັກ, ຮ່າງລາຍງານການເມືອງ, ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030 ເພື່ອຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ສູ້ຊົນໃຫ້ອັດຕາຄວາມທຸກຍາກຫຼຸດລົງໃຫ້ຍັງເຫຼືອໜຶ່ງຕົວເລກ, ຍົກລະດັບການແກ້ໄຂບັນຫາຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ສູ້ຊົນໃຫ້ອັດຕາການເຕີບໂຕຂອງລວມຍອດຜະລິດຕະພັນພາຍໃນ GDP ໃຫ້ເພີ່ມຂຶ້ນສະເລ່ຍ 6% ຕໍ່ປີຂຶ້ນໄປ. ການເຜີຍແຜ່ເຊື່ອມຊຶມເອກະສານຂອງກອງປະຊຸມໃຫຍ່ໃນຄັ້ງນີ້ ແມ່ນເພື່ອສືບຕໍ່ໃນການບຸກທະລຸທາງດ້ານຈິນຕະນາການ, ຍົກສູງຫຼັກໝັ້ນການເມືອງໃຫ້ມີຄວາມເດັດດ່ຽວໜຽວແໜ້ນ, ຮັກສາຄວາມສາມັກຄີເປັນເອກະພາບພາຍໃນພັກ ແລະ ພາຍໃນສັງຄົມໃຫ້ໜັກແໜ້ນ, ພ້ອມທັງເປັນການຕ້ານ ແລະ ແກ້ໄຂທັດສະນະຜິດຂຽວຕ່າງໆ, ຮັກສາຄວາມສາມັກຄີພາຍໃນພັກໃຫ້ບັນດາສະຫາຍ ນັບຕັ້ງແຕ່ຄະນະບໍລິຫານງານພັກ, ຄະນະປະຈຳພັກ, ຄະນະໜ່ວຍພັກ, ພ້ອມທັງສະມາຊິກພັກຢູ່ຫ້ອງວ່າການສູນກາງພັກທຸກສະຫາຍ ກຳໄດ້ແໜ້ນເຖິງແນວທາງຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດຢ່າງທົ່ວເຖິງ ແລະ ໜັກແໜ້ນຕື່ມ. ພ້ອມກັນນັ້ນ, ບັນດາຜູ້ທີ່ເຂົ້າຮ່ວມກໍໄດ້ພ້ອມກັນເຊື່ອມຊຶມຜັນຂະຫຍາຍກ່ຽວກັບວຽກງານວິສາຫະກິດຕ່າງໆ, ການປະຕິຮູບລັດວິສາຫະກິດ ແລະ ເນື້ອໃນໃໝ່ສະບັບປັບປຸງການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 12 ຕື່ມອີກ.